ແລ້ວກໍສະບາຍດີທ່ານຜູ້ຊົມທຸກທ່ານເນາະ. ຕອນນີ້ເຮົາຢູ່ໃນເກມ Forward Assault ເນາະ, ຖ້າເວົ້າສຽງຜິດກໍຕ້ອງຂໍອະໄພເນາະ. ເກມເປັນເກມແນວຍິງ FPS ເນາະ, ຄ້າຍກັບເກມຄອບເຕີ. ດຽວລັອກອິນມັນໜຶ່ງເນາະ. ເຮັດເລີຍ UC ດຽວເຮົາຈະໄປລອງຫຼິ້ນກັບຄອມເບິ່ງ. ພາບນີ້ງາມສຸດໆເລີຍ. ດຽວຂໍປັບພາບນີ້ ການຕັ້ງຄ່າການປັບພາບນີ້ຢູ່ລຸ່ມເນາະ, ເຮົາຕັ້ງເປັນໂລ ເພາະວ່າມັນຢາກຄ້າງກະຕຸກເນາະ. ຕັ້ງເປັນຮາດລະກັນ ຮາດ ເປັນຮາດເນາະ, ລົບກັບບອດ ຕັ້ງເປັນ ມາເບິ່ງວ່າພາບມັນຈະສວຍສ່ຳໃດເນາະ. ເຮົາກໍຢາກຫຼິ້ນໂໝດອອນລາຍ ແຕ່ວ່າເນັດມັນຊ້າເນາະ ເຂົ້າບໍ່ໄດ້. ເອົາມາລອງກັບຄອມເບິ່ງ ລອງເບິ່ງພາບມັນຈະງາມສ່ຳໃດເນາະ. ເກມທີ່ປະມານເນື້ອ ກໍເປີດຕົວປະມານ 7 ເດືອນໄດ້ແລ້ວເກມນີ້. ພາບສວຍໄດ້ສຸດຍອດ. ໂອ້ ກະຕຸກ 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 ເອີຍ ກະຕຸກ ກະຕຸກ. ຂໍປັບກຣາຟິກໄວ້ໜຶ່ງ. ປັບກຣາຟິກບາດດຽວເນາະ. ອອກ ຂໍປັບກຣາຟິກໃຫ້ເປັນລະດັບໂລເນາະ. ພາບນີ້ຖືວ່າສວຍງາມໃຊ້ໄດ້ເວີຍ. ຂະໜາດປັບເປັນລະດັບໂລກໍຍັງງາມ. Forward Assault ເຮົາເວົ້າສຽງຜິດຕິ. ຂໍລອງອີກໜຶ່ງ ສົງໄສຈະເນັດຊ້າເນາະ ເຂົ້າບໍ່ໄດ້. ມັນກໍລອງກັບບອດເລີຍ. ອັນນີ້ເຮົາປັບເປັນລະດັບໂລເນາະ. ລະດັບໂລ ຂະໜາດລະດັບໂລພາບກໍສວຍງາມ, ແຕ່ວ່າເລື່ອງເອຟເຟັກການຍິງປືນນີ້ບໍ່ສົມຈິງປານໃດເນາະ, ຄ້າຍຄືແບບ 2D. ອັນນີ້ເປັນຄວາມຄິດສ່ວນຕົວຂອງເຮົາເອງເນາະ. ນີ້ ລະດັບໂລກໍຍັງສວຍງາມຂະໜາດນີ້, ລະດັບຮາດນີ້ ໃຜທີ່ມີໂທລະສັບແຮງໆກໍປັບກຣາຟິກຈ້ຳສຸດເລີຍເນາະ. ໃຜທີ່ມີໂທລະສັບແຮງໆ ຈະໄດ້ຍິນສຽງແມງວັນແດ່ເນາະ. ຢູ່ທາງຂີ້ເຫຍື້ອນີ້ທຳອອກມາໄດ້ດີເນາະ, ເປີດຕົວໄດ້ 7 ເດືອນ. ເກມນີ້ກໍມາໃໝ່ ເປີດຕົວໄດ້ 7 ເດືອນໜຶ່ງເນາະ. ອັນນີ້ຫຼິ້ນໃນໂໝດກັບຄອມເນາະ, ຫຼິ້ນໃນໂໝດອອນລາຍກໍມີເນາະ, ຫຼິ້ນໃນໂໝດອອນລາຍ. ຄົນອາດຈະເຫັນແລ້ວເນາະ ເອຟເຟັກການຍິງປືນບໍ່ສົມຈິງປານໃດເນາະ. ເຫັນກະສຸນຕົກ ແຕ່ວ່າຍິງແລ້ວ ອັນນີ້ຄວາມຄິດສ່ວນຕົວເຮົາ ຍິງແລ້ວຄືແບບບໍ່ສົມຈິງປານໃດ ຄືຄ້າຍແບບ 2D ນີ້. ປືນນີ້ຖືວ່າ ແຕ່ວ່າຂໍ້ເສຍມັນແນບໍ່ໄດ້ ມັນກໍບໍ່ຢາກຄັກ ມັນຕ້ອງມີອັນແນ. ອັນນີ້ເປັນແນວຄອບເຕີ ຫຼືວ່າແນວ FPS ນັ້ນເອງ ແຕ່ຂໍ້ເສຍມັນແນບໍ່ໄດ້ ຍ້ອນເຮົາບໍ່ມັກມັນ ຍ້ອນມັນແນບໍ່ໄດ້ເນາະ ແນບໍ່ໄດ້ ຂາດຄວາມເປັນເກມຍິງແນວ FPS ເລີຍ. ປືນນີ້ ອັນນີ້ການທົດສອບຫຼິ້ນກັບຄອມກໍຈົບໄປແລ້ວເນາະ. ອັນນີ້ມາຫຼິ້ນກັບຄົນລອງເບິ່ງວ່າຈະມັນສ່ຳໃດ. ເນັດຊ້າ ມັນລັອກອິນບໍ່ໄດ້ເນາະ ຕອນນີ້ເນັດຊ້າ. ໃສ່ເບິ່ງ. ລອງເບິ່ງເນາະ. ໃຜຢາກເອົາໄປໃຊ້ກໍໄດ້ເນາະ ລະຫັດນີ້. ບໍ່ໄດ້ ໃສ່ລະຫັດຈະຜິດເວີຍ. ຈື່ລະຫັດເກົ່າເຮົາບໍ່ໄດ້ເລີຍ. ລອງຫຼິ້ນກັບຄົນເບິ່ງ. ບໍ່ແມ່ນ ບໍ່ແມ່ນ. ດຽວ ເນັດ ອາດເຮົາຈະຊ້າ ເນັດເຮົາອາດຈະຊ້າໜ້ອຍໜຶ່ງເນາະ. ເຮີ້ຍເນາະ ໄວເດ້ແມ່ ເນັດ ເນັດເຮົາເຫຼືອປະມານ 2 ຂີດ. ໂອ້ ຊ້າ ຊ້າເລີຍ. ອາ ຊັ້ນກໍມາລອງຫຼິ້ນກັບຄອມ ເອົາລະດັບຍາກສຸດເລີຍເນາະ. ອັນນີ້ແມ່ນພາກ 2 ເນາະ ພາກຕໍ່. ມັນມີພາກ 1 ເດ້ເນາະ ພາກ 1 ກໍພາບງາມຢູ່ ງາມເກືອບສ່ຳກັນ ຫຼືວ່າພາກນີ້ງາມກວ່າເນາະ ກໍບໍ່ຮູ້ເນາະ. ພາກ 1 ເຮົາບໍ່ເຄີຍຫຼິ້ນ ກຣາຟິກລະດັບໂລກກໍຍັງງາມຂະໜາດນີ້. ເອເຟັກການຈັບ AK ເຮົາບໍ່ມັກປານໃດເນາະ ເພາະວ່າມັນຄ້າຍຄືແບບ 2D ຄືແບບທຸກຄົນເຫັນເມື່ອກີ້ນີ້. ເຫຼັ້ນຄອມລະດັບຍາກສຸດ ເຮົາຍັງບໍ່ ອັນນີ້ ຝີມືຍັງບໍ່ທໍ່. ໂອ້ໂຫ ໂຄດຍາກ. ເນຍ ກັບການຈັບ AK ນີ້ວ່າເຮົາວ່າຄ້າຍຄືແບບ 2D ເຮົາບໍ່ມັກປານໃດເນາະ ການຈັບ AK ນີ້. ແຕ່ບາງປືນເຮົາກໍມັກດອກ ເພາະມັນບໍ່ຄ້າຍ 2D. ການຈັບ AK ນີ້ຄ້າຍ 2D ເຮົາບໍ່ຢາກມັກປານໃດ. ອໍ ຕາຍເລີຍ. ໂອ້ໂຫ ຈິງໆ ຄອມນີ້ປັບ ນີ້ປັບລະດັບຄວາມຍາກສຸດແລ້ວ ຖືວ່າໂຫດໃຊ້ໄດ້. ໂອ້ ແມ່ນຂະໜາດນີ້ຄອມ ອາຮະ. ສຳລັບຄລິບນີ້ເຮົາກໍຂໍຈົບໄປພຽງເທົ່ານີ້ເນາະ. ຢ່າລືມມາຫຼິ້ນກັນຫຼາຍໆເດີ. ສຳລັບຄລິບນີ້ເຮົາກໍຕ້ອງຂໍກົດໄລເຮົາແດ່ 10 ໄລກໍພໍ ຫຼືວ່າ 5 ໄລກໍໄດ້ ຫຼືວ່າ 1 ໄລກໍໄດ້. ສຳລັບຄລິບນີ້ກໍຕ້ອງຂໍຈົບໄປກ່ອນ. ບາຍ.